ຖ້າຈົບຫ້ອງສະໝຸດເນາະ ກ່າວເປີດກອງປະຊຸມຢ່າງເປັນທາງການ. ຂໍຮຽນເຊີນ. ກອງປະຊຸມມື້ນີ້ ຂ້າພະເຈົ້າຮູ້ໄດ້ວ່າ ບໍ່ແມ່ນວ່າກອງປະຊຸມປຶກສາຫາລື ບໍ່ແມ່ນ ກອງປະຊຸມເຜີຍແຜ່ຂໍ້ຕົກລົງກ່ຽວກັບການຈັດຕັ້ງປະຕິບັດ ເຊິ່ງເປັນຫຍັງ ມັນຊິເປັນຂັ້ນຕອນຈັດຕັ້ງປະຕິບັດ ແລ້ວບໍ່ວ່າ ມັນມີລາຍເຊັນອອກມາ ກ່ຽວກັບການຄຸ້ມຄອງສິ່ງແວດລ້ອມ. ນີ້ຖືວ່າໄດ້ແກ້ຂຶ້ນມາ ສິ່ງແວດລ້ອມນີ້ກໍ ຄັນເວົ້າແລ້ວກໍແມ່ນສິ່ງແວດລ້ອມທີ່ທຸກສິ່ງທຸກຢ່າງທີ່ໃຊ້ໃນ ມາເວົ້າມື້ນີ້ລະແມ່ນການຈັດສັນບັນຫາສິ່ງເສດເຫຼືອຈາກການຊົມໃຊ້ຂອງປະຊາຊົນເຮົານີ້ແຫຼະ ບັນຫາຂີ້ເຫຍື້ອ ເອົາໄວ້ນີ້ເລີຍ ມັນບໍ່ມີ ຄືພວກເຮົາກໍໄດ້ປຶກສາຫາລືກັນມາຫຼາຍເທື່ອແລ້ວ ຫຼາຍຄັ້ງ ຊຶ່ງພົບບັນຫາຫຍຸ້ງຍາກຫຼາຍກ່ຽວກັບການແກ້ໄຂບັນຫາ ແຕ່ວ່າມາມື້ນີ້ຖືວ່າທາງຄະນະຮັບຜິດຊອບເພິ່ນ ໂດຍສະເພາະທາງພະແນກຊັບພະຍາກອນທຳມະຊາດ ສິ່ງແວດລ້ອມເມືອງ ໃນການປົກຄອງຄະນະພັກຄະນະລັດນີ້ ໄດ້ມອບໃຫ້ຫາລືກັນ ແລະ ເຮັດຈັ່ງໃດທີ່ວ່າໃຫ້ບ້ານຊ່ອງແກ້ວນີ້ເປັນຕົວແບບໃນການຈັດຕັ້ງປະຕິບັດ. ຂ້າພະເຈົ້າກໍຖືວ່າໃນນາມຜູ້ຊີ້ນຳນີ້ ກໍບໍ່ມີຫຍັງຮຽກຮ້ອງ ທ່ານນີ້ເອົາໃຈໃສ່ຕິດຕາມ ຮັບຟັງການຈັດຕັ້ງເຜີຍແຜ່ບັນດາເອກະສານຕ່າງໆນີ້ ໃຫ້ພ້ອມກັນຄົ້ນກັນຄວ້າ ມີຫຍັງຢາກສະເໜີກໍສະເໜີ ຫຼືວ່າຈະປະຕິບັດໄປກ່ອນ ມັນພົບບັນຫາກໍສະເໜີນຳຫຼັງ ແລ້ວແຕ່ໃຫ້ຕາມຄວາມເໝາະສົມ. ນັ້ນກໍຄືບໍ່ມີຫຍັງຫຼາຍເນາະ ຄືວ່າຂໍໃຫ້ກອງປະຊຸມໃນມື້ນີ້ດຳເນີນໄປດ້ວຍຜົນສຳເລັດອັນງົດງາມ. ຂໍຂອບໃຈຫຼາຍ. ທາງໃຕ້ທາງສະຖານທີ່ຢ່າງເປັນທາງການແລ້ວເນາະ. ເວລາຕໍ່ໄປເນາະ ຂ້າພະເຈົ້າຈະຂໍຜ່ານລະບຽບການໃນການຄຸ້ມຄອງ ຈັດສັນອະນາໄມທົ່ວເມືອງຫີນບູນເຮົານີ້ເນາະ ເພື່ອໃຫ້ບັນດາທ່ານຮັບຮູ້ ແລະ ເຂົ້າໃຈເນາະ. ແຕ່ວ່າໃນລະບຽບການຂອງພວກເຮົາກໍມີຢູ່ 10 ໝວດເນາະ 34 ມາດຕາເນາະ. ແຕ່ວ່າຢູ່ໃນນັ້ນມັນກໍຫຼາຍເຕີບເນາະ ຄັນຈະຜ່ານເບິດເນາະ ອາດຈະເຮັດໃຫ້ທ່ານຜູ້ຟັງນີ້ເປັນການເບື່ອໜ່າຍເນາະ. ແຕ່ວ່າຂ້າພະເຈົ້າຈະຄັດເລືອກເອົາບັນຫາທີ່ເຈາະຈົງເນາະ ກ່ຽວກັບບັນຫາຂີ້ເຫຍື້ອນີ້ເນາະ ເພື່ອທີ່ມັນຕິດພັນກັບວຽກທີ່ເຮົາໄດ້ເຮັດນີ້ເນາະ ມາຜ່ານເນາະ. ແລະ ຂ້າພະເຈົ້າຈະຜ່ານຢູ່ໃນ 12 ມາດຕາເນາະ ຜູ້ຟັງເນາະ. ຂໍຮຽນທ່ານປະທານອີກເທື່ອໜຶ່ງເນາະ ທີ່ປະຊຸມເນາະ. ຂ້າພະເຈົ້າຈະຂໍຜ່ານລະບຽບການຄຸ້ມຄອງ ແລະ ສັນອະນາໄມທົ່ວເມືອງຫີນບູນຂອງພວກເຮົາເນາະ. ຂໍອະນຸຍາດ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ພັດທະນາ ເມືອງຫີນບູນ. ລະບຽບການຄຸ້ມຄອງຈັດສັນອະນາໄມທົ່ວເມືອງຂອງເມືອງຫີນບູນ. ພາກທີ 1 ເນາະ ບົດບັນຍັດທົ່ວໄປເນາະ. ມາດຕາທີ 1 ຈຸດປະສົງ. ລະບຽບການຄຸ້ມຄອງຈັດສັນອະນາໄມທົ່ວເມືອງສະບັບນີ້ ກຳນົດຫຼັກການ, ລະບຽບການ, ມາດຕະການກ່ຽວກັບການຄຸ້ມຄອງກວດກາ, ການປົກປັກຮັກສາ, ຄຸ້ມຄອງ ແລະ ຈັດສັນກ່ຽວກັບບັນຫາສິ່ງແວດລ້ອມທາງດ້ານສັງຄົມ ແລະ ທຳມະຊາດ ໃນການບູລະນະຟື້ນຟູການຫຼຸດຜ່ອນຜົນກະທົບ ແລະ ມົນລະພິດທີ່ເກີດຈາກການກະທຳທາງທຳມະຊາດ ທີ່ແນໃສ່ເຮັດໃຫ້ສິ່ງແວດລ້ອມທາງທຳມະຊາດມີຄວາມສົມດຸນ ແລະ ຍືນຍົງ, ລວມທັງສຸຂະພາບຂອງໝົດທຸກຄົນໃນສັງຄົມໃຫ້ມີສຸຂະພາບດີ ແລະ ເປັນທີ່ຢູ່ທີ່ສົດໃສ ໂດຍສະເພາະແມ່ນບັນຫາທາງດ້ານສິ່ງແວດລ້ອມໃນຕົວເມືອງ ທີ່ເກີດຈາກກິດຈະກຳ ຫຼື ການເຄື່ອນໄຫວຂອງມະນຸດ ຈາກການດຳລົງຊີວິດປະຈຳວັນ ແລະ ການພັດທະນາຕ່າງໆ ເຊັ່ນ ການກໍ່ສ້າງຕຶກອາຄານ.